ທຣຳ ສັ່ງຮຽກທູດອາເມລິກາປະຈຳລາວກັບຄືນປະເທດ ພາຍໃຕ້ນະໂຍບາຍ MAGA. ສຳນັກຂ່າວ New York Post ລາຍງານວັນທີ 22 ທັນວາ 2025 ວ່າ ທ່ານ ໂດນັລ ທຣຳ ປະທານາທິບໍດີ ໄດ້ອອກຄຳສັ່ງໃຫ້ເອກອັກຄະລັດຖະທູດ ແລະ ເຈົ້າໜ້າທີ່ການທູດລະດັບສູງ ທີ່ຖືກແຕ່ງຕັ້ງໃນສະໄໝຂອງປະທານາທິບໍດີ ໂຈ ໄບເດັນ ເດີນທາງກັບຄືນສະຫະລັດພາຍໃນເດືອນມັງກອນ 2026. ກະຊວງການຕ່າງປະເທດສະຫະລັດຊີ້ແຈງວ່າ ເພື່ອໃຫ້ສອດຄ່ອງກັບນະໂຍບາຍ Make America Great Again ແລະ America First ເນື່ອງຈາກທູດເຫຼົ່ານີ້ເປັນຕົວແທນຂອງປະທານາທິບໍດີ ທຣຳ ຈຶ່ງຕ້ອງການເລືອກບຸກຄົນທີ່ຈະມາຂັບເຄື່ອນນະໂຍບາຍຂອງລັດຖະບານທຣຳ 2.0 ໂດຍກົງ. ສະຖານະການຂອງນັກການທູດທີ່ຖືກເອີ້ນກັບ ຈະບໍ່ຖືກປົດອອກຈາກຕຳແໜ່ງທາງການ, ແຕ່ຈະຖືກຍົກຍ້າຍໄປປະຕິບັດໜ້າທີ່ໃນຕຳແໜ່ງອື່ນແທນເມື່ອມາຮອດສະຫະລັດອາເມລິກາ. ລາຍຊື່ປະເທດທີ່ໄດ້ຮັບຜົນກະທົບທັງໝົດ 29 ປະເທດ ແບ່ງອອກເປັນທະວີບຄື ອາຊີ ມີແປດປະເທດຄື ສາທາລະນະລັດປະຊາທິປະໄຕປະຊາຊົນລາວ, ຟີລິບປິນ, ຫວຽດນາມ, ເນປານ, ສີລັງກາ, ຟີຈິ, ໝູ່ເກາະມາກເຊລ ແລະ ປາປົວນິວກິນີ. ອາຟຣິກາ ມີ 13 ປະເທດຄື ໄນຈີເຣຍ, ເຊເນການ, ຣວັນດາ, ໂຊມາເລຍ ແລະ ອື່ນໆ. ເອີຣົບ ມີສີ່ປະເທດຄື ອາເມເນຍ, ມາຊີໂດເນຍ, ມອນເຕເນໂກຣ ແລະ ສະໂລວາເກຍ. ຕາເວັນອອກກາງ ມີສອງປະເທດຄື ອານເຊຣີ ແລະ ເອຢິບ. ລາຕິນອາເມລິກາ ມີສອງປະເທດຄື ກົວເຕມາລາ ແລະ ຊູຣິນາມ.